ທຸກຄົນ, ມື້ນີ້ເຮົາມາເບິ່ງດັງລູກຄ້າທີ່ວ່າເຮັດໄປໄດ້ຈັກມື້ລະເອື້ອຍ? 7 ມື້ແລ້ວເດີ. 7 ມື້ແລ້ວແມ່ນບໍ່? ໂດຍ. ຄວາມຮູ້ສຶກເອື້ອຍເປັນຈັ່ງໃດ ຫຼັງຈາກທີ່ວ່າເຮັດດັງກັບທາງຄລີນິກທອບວັນເຮົາ? ມັກບໍ່? ມັກຫຼາຍ. ດັງງາມຖືກໃຈແມ່ນບໍ່? ໂດຍ. ຂະໜາດສາເຫັນດັງລູກຄ້ານະ ສາຍັງມັກແຮງ ແບບວ່າຢາກເອົາດັງລາວມາໃສ່ດັງສາ. ງາມແຮງເດີ ເພາະວ່າເປັນງານແກ້ແມ່ນບໍ່ເອື້ອຍ? ໂດຍ. ເທື່ອນີ້ເປັນເທື່ອທີເທົ່າໃດ? ທີສອງ. ເທື່ອທີສອງເນາະ. ຢູ່ທອບວັນເຮົາຮັບງານແກ້ ບໍ່ວ່າຈະເປັນງານຊີ້ໂຄງ ຫຼືວ່າງານຊິລິໂຄນເນາະ ຮັບແກ້ໝົດເດີ. ແລ້ວກະເຮັດຕາ, ສັກປາກ, ສັກຄິ້ວ, ຕາເຮົາກະເຮັດ. ແລ້ວກະງານຊີ້ໂຄງນີ້ສາກະຍັງຄິດຢູ່ ສາຢາກແກ້ ເພາະວ່າເຫັນດັງລູກຄ້າແລ້ວອົດໃຈບໍ່ໄດ້ ຮູ້ສຶກວ່າມັກຊົງດັງລາວແຮງ. ອັນນີ້ຈະເປັນຊົງສະໂລບປາຍພຸ້ງເນາະ ແມ່ນບໍ່? ໂດຍ. ລອງຊູມເຂົ້າມາເບິ່ງໃກ້ໆເນາະ. ປ້າ ດັງລາວງາມແຮງ. ລອງເອົາທາງຂ້າງເດີ. ງາມ ງາມ ມັກເດ້. ປ່ຽນດັງໄດ້ບໍ່? ຢາກໄດ້ດັງລູກຄ້າແລ້ວ. ຢ່າລືມເດີທຸກຄົນເດີ ໃຜທີ່ວ່າຢາກໄດ້ດັງງາມແບບນີ້ ຢ່າລືມມາຫາຄລີນິກທອບວັນເດີ.